ສະບາຍດີທຸກຄົນ, ມື້ນີ້ຊິພາທຸກຄົນມາຫໍ່ປໍເປຍະໃສ່ເຜືອກແບບງ່າຍໆນຳກັນ. ກ່ອນອື່ນເບິດເຮົາກໍຈະກຽມໃນແຜ່ນປໍເປຍະ ແລະ ອັນນີ້ກໍແມ່ນໄສ້ເຜືອກທີ່ວ່າເຮົາກວນແລ້ວ. ສ່ວນໂຕນີ້ແມ່ນແປ້ງທີ່ວ່າເຮົາລະລາຍກັບນ້ຳແລ້ວເອົາໄວ້ທາ ເພື່ອວ່າໃຫ້ແປ້ງມັນຕິດກັນເນາະ. ກ່ອນອື່ນເບິດກໍຈະນຳໄສ້ຫັ້ນລົງມາໃສ່ເຄິ່ງກາງຂອງແຜ່ນປໍເປຍະ ແລ້ວກໍພັບສົ້ນທັງສອງສົ້ນນັ້ນເຂົ້າຫາກັນ. ຈາກນັ້ນແລ້ວກໍມ້ວນໄປທາງປາຍພຸ້ນເນາະ, ມ້ວນມັນເປັນກ້ອນກົມໆແໜ້ນໆເດີທຸກຄົນ. ແລ້ວກໍນຳແປ້ງເຮົາຫັ້ນມາທາ ເພື່ອວ່າໃຫ້ມັນຕິດ, ເວລາເຮົາໄປທອດມັນຈະບໍ່ແຕກເນາະ. ໜ້າຕາກໍຈະປະມານນີ້. ບາດນີ້ໃນສ່ວນຂອງແບບທີສອງເນາະ, ແບບທີສອງເຮົາກໍຈະເຮັດເປັນແບບຊອງຈົດໝາຍ, ເອົາອັນໄສ້ເຜືອກເຮົາຫັ້ນໃສ່ເຄິ່ງກາງເນາະ, ແລ້ວເຮົາກໍຈະມ້ວນໆໆ ຖ້າວ່າມັກໃສ່ໄສ້ ເຮົາກໍເພີ່ມໄສ້ໃສ່ເນາະ. ແຕ່ວ່າອັນນີ້ຫໍ່ແບບນີ້ນັ້ນ ມັນຈະເຮັດໃຫ້ແປ້ງເຮົາຫັ້ນໜາຂຶ້ນ, ເວລາເຮົາໃສ່ໄສ້ມັນຈະບໍ່ແຕກເນາະ ແບບນີ້ນະ. ແຕ່ລະແບບກໍແຕກຕ່າງກັນ ແຕ່ວ່າຄວາມງາມມັນກໍຈະຕ່າງກັນ. ມື້ນີ້ກໍຈະໃສ່ໄສ້ຊີສລົງໄປນຳເນາະທຸກຄົນ, ຜູ້ໃດມັກແບບໃດກໍໃສ່ໄປເດີ, ມັກໄສ້ເຄັມກໍໃສ່ໄສ້ເຄັມ, ແຕ່ມື້ນີ້ຈະເຮັດໄສ້ຫວານເນາະ. ໃນການທີ່ວ່າເຮົາພັບຄ້າຍໆຊອງຈົດໝາຍແບບນີ້ຫັ້ນນະ ມັນຈະຊ່ວຍໃຫ້ເຄິ່ງກາງມັນໜາຂຶ້ນເນາະ, ເວລາເຮົາໄປທອດນະ ໄສ້ຊີສເຮົາມັນຈັ່ງບໍ່ໄດ້ທະລັກອອກມາ. ໜ້າຕາກໍຈະເປັນປະມານນີ້ທຸກຄົນ. ອັນນີ້ກໍຈະເປັນແບບທີສາມເນາະ, ສ່ວນແບບທີສາມນີ້ເຮົາກໍຈະພັບເປັນສາມຫຼ່ຽມ, ເຮົາຈະເອົາໃສ່ຢູ່ໃນມຸມໂຕທີ່ເປັນສາມຫຼ່ຽມແບບນີ້ ແລ້ວກໍຈະພັບສົ້ນຫັ້ນຂຶ້ນມາເນາະ. ຫຼັງຈາກນັ້ນກໍພັບທັງສອງສົ້ນຫັ້ນເຂົ້າຫາກັນ ແລ້ວກໍມ້ວນໄປທາງໜ້າຄືເກົ່າເນາະ. ເຮັດແບບນີ້ກໍຈະຊ່ວຍໃຫ້ແປ້ງຂອງເຮົາຫັ້ນມັນໜາຂຶ້ນທາງເຄິ່ງກາງ ແລະ ເວລາເຮົາໄປທອດໄສ້ຊີສຂອງເຮົາຈະບໍ່ໄດ້ແຕກ ຈະບໍ່ໄດ້ທະລັກອອກມາເນາະ. ສຳຄັນໄສ້ຂອງເຮົາຫັ້ນຕ້ອງແຫ້ງເດີ ເວລາເຮົາຫໍ່ປໍເປຍະແບບນີ້ມັນຈະບໍ່ແຕກ. ແລ້ວເຮົາກໍເອົານ້ຳມັນໃສ່ໝໍ້ໃຫ້ຮ້ອນ ແລ້ວກໍນຳປໍເປຍະເຮົາຫັ້ນໄປທອດ. ໃນການທອດນີ້ກໍຈະທອດໃຊ້ໄຟອ່ອນ ຈະບໍ່ໃຊ້ໄຟແຮງ. ຖ້າເຮົາໃຊ້ໄຟແຮງເກີນໄປກໍຈະເຮັດໃຫ້ມັນໄໝ້ກ່ອນ ເນື້ອໄສ້ເຮົາມັນແຕກເນາະ. ແລ້ວເຫຼືອງສ່ຳນີ້ເຮົາກໍຈະຕັກອອກເລີຍ. ຖ້າປະໃຫ້ມັນເຫຼືອງກວ່ານີ້ນະ ມັນຈະໄໝ້ເນາະ, ເວລາເຮົາອອກມາໜ້າຕາກໍຈະງາມແບບນີ້ເລີຍທຸກຄົນ. ມາເດີ ມື້ນີ້ນະ ເຮົາກໍມາໄດ້ເວລາມາຊີມນຳກັນ ແລ້ວຈະພາໃຫ້ທຸກຄົນເບິ່ງເນາະ. ໂຕນີ້ແມ່ນໂຕໃສ່ໄສ້ຊີສ ຫອມໆ ທຸກຄົນນີ້ ຊີສເຍິ້ມໆ ແບບນີ້ເລີຍເນາະ, ຫອມທັງໄສ້ເຜືອກ ຫອມທັງຊີສ. ນີ້ ໜ້າຕາກໍຈະປະມານນີ້ ເຮັດໃຫ້ລູກໃຫ້ຫຼານກິນເດີນີ້ນະ. ແຊບໆ ກໍທຸກຄົນມາເດີ ມາຊີມນຳກັນ.